ມື້ນີ້ເຮົານັບຈາລິກທຸດົງມາ. ຕັ້ງແຕ່ 2024 ປີກາຍນີ້ ອອກພັນສາ ຕັ້ງແຕ່ອອກພັນສາ 2024 15 ເພງ ອອກມາເດີນຈາລິກທຸດົງ ຈົນຮອດມື້ນີ້ ໄປຕາມຊົນເຜົ່າ ໄປຕາມຊົນນະບົດ ໄປຕາມບ້ານນອກຄອກຄະເນ ໄປຕາມພູເຂົາ ໄປຕາມພີປ່າຊ້າ ຈາກໃຕ້ຂຶ້ນເໜືອ ຈາກເໜືອລົງໃຕ້ ໄປເລາະຕາມຕີນພູຂອກພູເຂົາ ພູຜານາໄມ້ ທໍລະຫົດ ເກືອບ 4 ເດືອນກວ່າໆ. ມື້ນີ້ຈາລິກທຸດົງມາຮອດພີປ່າຊ້າບ້ານຊົນເຜົ່າລາວເທິງມື້ນີ້. ມື້ອື່ນຈະເຂົ້າເສັ້ນໄຊ ໄປບິນທະບາດເຂົ້າໄປເລີຍ. ພໍດີມື້ນີ້ຄ່ຳ ຄ່ຳຢູ່ພີປ່າຊ້າຊົນເຜົ່ານີ້ ເຮົາກໍເຈດຕະນາທີ່ຈະແຜ່ເມດຕາຢູ່ພີປ່າຊ້ານີ້ພ້ອມ ແລະ ມື້ອື່ນຂ້ອຍອອກໄປບິນທະບາດ ແລະ ເຂົ້າເສັ້ນໄຊເລີຍ ມື້ເຊົ້າ. ຈັກເດືອນລູກ ຍ່າງຈາລິກທຸດົງ? 4 ເດືອນ. ອານົນບອກວ່າ 4 ເດືອນ 4 ເດືອນກວ່າໆ. ຄວາມທໍລະຫົດ ສັນມາມ່າ ເປັນອາຫານປະຈຳ ແມ່ນບໍ່ລູກ? ຍັງດີກວ່າມີພໍ່ຂາວ. ຕອນນີ້ພໍ່ຂາວບວດແລ້ວ ເປັນເທັນເຖົ້າແລ້ວຕອນນີ້. ໂມທະນາສາທຸນຳເພິ່ນ ເພິ່ນໄປຈາລິກທຸດົງນຳ ເພິ່ນສັດທາ ໄດ້ຟັງທຳມະຄູ່ມື້ ຄູ່ມື້ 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 ແທງເຂົ້າຈິດເຂົ້າໃຈ ແທງເຂົ້າຈິດເຂົ້າໃຈ ຈິດໃຈເລີຍເບີກບານ ເລີຍສັດທາຕໍ່ອົງສຳມາສຳພຸດທະເຈົ້າ ກໍເລີຍຂໍບວດ ປະສົມບົດເປັນສາມະເນນ ເປັນເຖນ. ມື້ນີ້ໂມທະນານຳເພິ່ນ ສາທຸ. ຈາລິກທຸດົງມາຈາກພູເຂົາຄວາຍ ມາຮອດ ມື້ນີ້ເຂົ້າຈາກເມືອງຊົນ ມາຮອດພີປ່າຊ້າຊົນເຜົ່າລາວເທິງມື້ນີ້. ມື້ນີ້ຈະນອນຢູ່ຊົນເຜົ່າ ຢູ່ພີປ່າຊ້າແຫ່ງນີ້. ນີ້ ມັນມີມົ້ງຝັງອ້ອມໝົດ ມີແຕ່ເຮືອນຝັງ ຝັງຈູດ ຝັງຈູດແຖວນີ້. ອານົນ ຢ້ານຜີບໍ່ລູກ? ບໍ່. ອານົນບອກບໍ່ຢ້ານ. ອາມິນເດ້ລູກ? ອາດິວເດ້? ນີ້ມີແຕ່ຄົນບໍ່ຢ້ານ. ຈຳໄວ້ເດີ ນັກປະຕິບັດເຮົາ ຢ່າຢ້ານຜີເດີ. ນີ້ເຂົ້າມານີ້ ໄດ້ນ້ຳເຕົ້າໜ່ວຍໜຶ່ງ ເອົາໄວ້ໄປທຸດົງຂ້າງໜ້າ ຄັນບໍ່ແຕກກ່ອນນະ ຊິໃຫ້ສາມະເນນນ້ອຍມັດດີໆ ຖັກອັນນັ້ນໃສ່ ແລ້ວກະເອົານ້ຳໃສ່ພໍໄດ້ສັນ. ຖ້າວ່າເຮົາຍັງມີໂອກາດ ຍັງມີຊີວິດຢູ່ ປີໜ້າຄົງຈະໄດ້ເດີນທຸດົງກັນອີກ. ງາມບໍ່ລູກ? ຄົນເຮົານະ ປະຕິບັດທຳ ຄຳວ່າປີກວິເວກ ບໍ່ຢ້ານຜີ ຄືເຮົາຍ່າງຈາລິກທຸດົງນີ້ ເຮົາຕ້ອງເກີດສະຕິຫຼາຍໆ. ເປັນຫຍັງ? ເວລາເຮົາປີກວິເວກຢູ່ຜູ້ດຽວ ເຮົາຝຶກສະມະຖະແຮງຫຼາຍ ແລ້ວກະເຮົາຕ້ອງໄປໃຫ້ມັນສຽງກະທົບ ໄປຢູ່ກັບກັນລະຍານະມິດ ໄປຍ່າງທຸດົງ ຫຼືວ່າໄປປະຕິບັດທຳຄົນຫຼາຍໆ ແລ້ວເຈີສຽງເຂົາກະແທກມາ ກະແທກສູ່ຈິດ ແລະເບິ່ງຈິດວ່າມັນຊິທົນໄດ້ບໍ່. ເມື່ອມັນຟຸ້ງຊ່ານແຮງ ເຮົາກໍອອກໄປປ່າ ເຂົ້າປ່າເຂົ້າພີປ່າຊ້າ. ເມື່ອສະຫງົບ ເຮົາກໍອອກມາ ອອກມາປະຕິບັດທຳ ຫຼືອອກມາຈາລິກທຸດົງກັບໝູ່ຄະນະ. ອັນນີ້ວິທີຂອງຄູບາເດ້. ຕອນທີ່ວ່າຄູບາຝຶກສະມາທິໜັກໆນີ້ ຄູບາໄປຢູ່ປ່າ ໄປຢູ່ພີປ່າຊ້າ 3 ເດືອນ. ອອກຈາກພີປ່າຊ້າ ຄູບາໄປປະຕິບັດທຳ ໄປປະຕິບັດທຳ ມາເຈີກັນລະຍານະມິດ ໝູ່ຄະນະ ເວົ້າໃສ່ ແທກ ຖີບແທງໃສ່ ແລ້ວຄູບາເຫັນຈິດຕົວເອງ ມັນສຽງກະທົບ ສຽງກະທົບປຶບ ໂດນແຮງໆປຶບ ປັນຍາມັນເກີດ ປັນຍາມັນໝູນ ແລ້ວເຮົາອົດທົນ ອົດທົນ ເຫັນມັນສັ່ນດິກໆໆໆ ສັ່ນ ອົດທົນປຶບ ແລ້ວມັນກໍລ້າງໄປ ເຜົາໄປ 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 ແລ້ວເຮົາເກີດຄວາມອົດທົນ ເກີດສະຕິຫຼາຍຂຶ້ນ. ເວລາມັນຟຸ້ງຊ່ານຫຼາຍ ເຮົາກໍອອກຈາກໝູ່ຄະນະ ເຮົາກໍໄປປີກວິເວກອີກ. ປີກວິເວກໄປກັບໄປກັບມາຢູ່ຈັ່ງຊີ້ ເຮັດແບບນີ້ຄູ່ປີຄູ່ປີ. ສ່ວນຫຼາຍຄູບາຈະຢູ່ຖ້ຳ ຢູ່ຖ້ຳ 5-6 ເດືອນ ຄູບາອອກມາ 3-4 ເດືອນ ຄູບາເຂົ້າປ່າຊ້າ ເຂົ້າຖ້ຳ ເຂົ້າພູເຂົາ ແລ້ວກໍໄປກັນລະຍານະມິດ ໄປເດີນທຸດົງ ໄປປະຕິບັດທຳນຳພໍ່ແມ່ຄູບາອາຈານ ໄດ້ຟັງເທດ ໄດ້ເຈີໝູ່ກັນລະຍານະມິດ ເວົ້າໃສ່ ສຽງກະທົບໃສ່ ເຮົາອົດທົນໄດ້ ຜູ້ນັ້ນມີປັນຍາ. ຖ້າເກີດວ່າເຮົາຊິຢູ່ຜູ້ດຽວໄດ້ ມັນກະສະຫງົບ ເວລານັ່ງສະມາທິສະມາທະມັນກະສະຫງົບ ເວລາເຈີສຽງກະທົບຫຼາຍ ມັນກະຮັບບໍ່ໄດ້ ແລ້ວມັນກະຟຸ້ງຊ່ານ. ຖ້າເຮົາບໍ່ເຮັດແບບວິທີນີ້ ແລ້ວເຮົາຊິບໍ່ຮູ້ຈັກວ່າ ເວລາປຽບສະເໝືອນກັບອຸປະມາອຸປະໄມວ່າລົດຊົນກັນນີ້ນະ ວ່າເຫຼັກຕົວໃດມັນຫັກ ກະຕົວນັ້ນບໍ່ແຂງແກ່ງ ເຮົາກໍສ້ອມໝ່ອງຫັ້ນ ຖ້າໝ່ອງໃດມັນແຂງແກ່ງ ເຮົາກໍບໍ່ສ້ອມ. ຕົວນີ້ແຫຼະ ຫຼືວ່າເຮົາເຂົ້າປ່າ ແລ້ວມາຍ່າງທຸດົງ ແລ້ວມາຍ່າງຕະລິກ ມາກັນລະຍານະມິດ ນີ້ຄືວ່າສະເໝືອນກັບເອົາສາມະເນນໄປໃຫ້ມັນດື້ ເຮົາກໍຮູ້ຈັກວ່າມັນດື້ ມັນເດັກນ້ອຍ ເຮົາສອນໄປ ແລ້ວເຮົາກໍມີຈິດໃຈເມດຕາ ອົດທົນຕໍ່ພວກເຂົາໄດ້ ຈິດໃຈເຮົາກໍຂາວສະອາດ ທັງສອນຝຶກຕົນ ທັງຝຶກຕົວເອງ ທັງຝຶກຄົນອື່ນ ມັນໄດ້ປະສົບການຫຼາຍສິ່ງຫຼາຍຢ່າງ. ຄຳວ່າປີກວິເວກ ເຮົາຢູ່ຜູ້ດຽວກໍໄດ້ ເຮົາຢູ່ປ່າກໍໄດ້ ຢູ່ເຂົາກໍໄດ້ ຢູ່ຜີປ່າຊ້າກໍໄດ້ ຢູ່ນຳໝູ່ກໍໄດ້ ຢູ່ນຳກັນລະຍານະມິດ ໝູ່ຄະນະຮ້ອຍໆນີ້ ເປັນຮ້ອຍເປັນພັນນີ້ ເຮົານັ່ງສະມາທິນີ້ ນັ່ງໄປ ນິ່ງ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ມັນກໍນິ່ງ ມັນບໍ່ສົນໃຈໃຜເລີຍ. ອັນນີ້ກໍຄຳວ່າປີກວິເວກໄດ້ຄືກັນ ເພາະວ່າສຽງກະທົບເຂົ້າຫູສູ່ຈິດ ມັນບໍ່ຟຸ້ງຊ່ານ ມັນບໍ່ແຕກ ມັນບໍ່ລຳຄານ. ອັນນີ້ແຫຼະເຂົາວ່າປີກວິເວກໂດຍແທ້ຈິງ. ເພາະວ່າກ່ອນຊິເກີດແບບນີ້ໄດ້ ເຮົາກໍຕ້ອງໄປເອົາຊະນະຄວາມຢ້ານໃນຜີປ່າຊ້າຄືຈັ່ງຊີ້ ຄືມື້ນີ້ເຮົານອນປາກົດຢູ່ໃນຜີປ່າຊ້າແຫ່ງນີ້ ເຮົາຈຶ່ງບໍ່ມີຄວາມຢ້ານ ຈະໄປອົງດຽວ. ຖ້າວ່າໄປອົງດຽວໄດ້ແລ້ວ ເຮົາມາຝຶກຜູ້ອື່ນ ແລະ ຝຶກຕົນເອງ ເພາະມັນຈະເກີດຫຍັງ? ເວລາມັນຢ້ານນີ້ ເຮົາຈະເຫັນຈິດຕົວເອງວ່າມັນຢ້ານຫຍັງ ເຮົາຈະພິຈາລະນາແລ້ວນີ້ ຮ່າງກາຍກັບຈິດ ມັນຢູ່ຄົນລະໂຊນກັນ ແຕ່ມັນຢູ່ນຳກັນ ແຕ່ວ່າມັນຄົນລະຄົນກັນເດ້. ຈິດໜຶ່ງມັນອຸທິດຢູ່ໃນຮ່າງກາຍນີ້ ປຽບສະເໝືອນອຸປະມາອຸປະໄມວ່າ ນີ້ຄືກອງຟອນນີ້ນະ ເຂົາຈູດນີ້ ເຮົາຢືນເບິ່ງນີ້ ເບິ່ງຄົນ ເຂົາຈູດຄົນນີ້ນະ ສົບຕາຍນີ້ນະ ເຮົາກໍບໍ່ເຈັບ ບໍ່ເຈັບບໍ່ປວດເດ້ ເພາະວ່າເຂົາບໍ່ໄດ້ຈູດເຮົາເດ້. ເມື່ອເຂົາບໍ່ໄດ້ຈູດເຮົາ ເຮົາຈະເຈັບເປັນຫຍັງ? ອັນນີ້ຄືກັນ ມາຫັນໃສ່ຕົວເອງບາດນີ້ ເມື່ອເຂົາຈູດຮ່າງກາຍ ຈິດມັນບໍ່ໄດ້ເຈັບເດ້ ຈິດມັນກໍອອກໄປ ໄປສູ່ຮ່າງໃໝ່. ແລະ ກ່ອນທີ່ເຮົາເປັນຄົນ ເຮົາຊິເຮັດຫຍັງໄວ້ນະ? ເຮົາລ້າງຈິດໃຫ້ຂາວສະອາດບໍ່? ຫຼືວ່າມົວໝອງ ຫຼືວ່າເສົ້າໝອງ? ຖ້າເສົ້າໝອງ ເຮົາໄປສູ່ອະບາຍ ສາມຄະຕິຂ້າງລ່າງ ຄືເປດ ສັດເດຍລະສານ ສັດນະລົກ ສອງຄະຕິ ເທວະດາກັບມະນຸດ ມີຫ້າຄະຕິ. ເຮົາຕ້ອງ ຕອນຢູ່ເປັນຄົນ ເຮົາບໍ່ປະໝາດເດ້ ເຮົາຝຶກໃຫ້ມັນແຂງແກ່ງທີ່ສຸດ ໃຫ້ມັນຂາວ ຈິດໃຫ້ມັນຂາວສະອາດ ຄືຝຶກໃຫ້ມັນອ່ອນນ້ອມຖ່ອມຕົນ. ເຮົາຍ່າງທຸດົງມາເປັນ 1000 ກິໂລ 2000 ກິໂລ ກໍໃຫ້ຈິດມັນອ່ອນນ້ອມຖ່ອມຕົນ ໃຫ້ມັນນຸ້ມ ໃຫ້ມັນນວນ ໃຫ້ມັນອ່ອນໄຫວ ບໍ່ໃຫ້ມັນແຂງກະດ້າງ ເຖິງຈະເຂົ້າໄປສູ່ຄວາມສະຫງົບໄດ້. ເມື່ອມັນເຂົ້າໄປສູ່ຄວາມສະຫງົບໄດ້ ມັນກໍເກີດປີຕິ ອີ່ມເອີບ ມັນກໍເກີດສັດທາ. ເມື່ອເກີດສັດທາຕໍ່ພະພຸດ ພະທຳ ພະສົງ ພະລັດຕະນະໄຕ ແລ້ວກໍຊິບວດ ມອບກາຍຖວາຍຊີວິດໃຫ້ພະພຸດທະເຈົ້າຕະຫຼອດຊີວິດເລີຍ ມັນອາດຈະບໍ່ສິກເລີຍ. ແຕ່ສຳລັບຄູບາເດ້ ຈະບໍ່ສິກ ຈະຮອດຍອມຕາຍໃນຜ້າເຫຼືອງ ໃນຊາດນີ້ ມອບໃຫ້ພະພຸດທະເຈົ້າໄປ ຈະບໍ່ສິກອີກ. ຖ້າເກີດວ່າໃຜເຂົ້າໄປຈຸດຕົງນີ້ແລ້ວ ເຮົາຊິເຫັນ ວ່າຮ່າງກາຍນີ້ມັນບໍ່ທ່ຽງ ແທ້ແນ່ນອນ, ເກີດມາແລ້ວຕ້ອງຕາຍ. ເມື່ອເຮົາພິຈາລະນາຕໍ່ເນື່ອງນີ້ນະ, ເມື່ອເຮົາເຈີສຽງກະທົບແບບນີ້ນະ, ເຮົາເຫັນນີ້ນະ, ເຫັນຍາດໂຍມໃສ່ບາດໃສ່ຫຍັງນີ້ ເຮົາຈະພິຈາລະນາ ມັນເຫັນ ຈະເຫັນເອງແຫຼະ. ຕາກະທົບປຶບນີ້ ມັນຈະຫຼຽວເຫັນ ໂອ້ຍ ຈິດຜູ້ນີ້ຄືເສົ້າຄືໝອງ ເຂົາມີຄວາມທຸກອະ ເຮົາອາດຈະຫຼຽວເຫັນໄດ້. ແລ້ວເຮົາພິຈາລະນາອະສຸພະນີ້ນະ ມັນເຫັນເປັນຊາກກະດູກເລີຍ ມັນພິກໄປ ມັນເບື່ອ ມັນໜ່າຍອະ ມັນສັນອາຫານບໍ່ໄດ້ເລີຍ. ຊິສັນກັບເຂົ້າກັບນ້ຳ ມັນຈະເໝັນຄາວ ຈະສົງສານເລີຍ ຈະເໝັນຄາວຫຼາຍໂຕນີ້. ຖ້າຜູ້ໃດພິຈາລະນາອະສຸພະຄັກໆ ຄືຄູບານີ້ ຍ່າງທຸດົງມາ 4 ເດືອນນີ້ ບໍ່ໄດ້ສັນເນື້ອສັດເນາະລູກເນາະ. ໂດຍ. ສັນໝີ່ ສັນຜັກ ປຶບ ຍາດໂຍມໃສ່ເນື້ອສັດມານີ້ ລູກເນນເພິ່ນສັນ ເຮົາສັນບໍ່ໄດ້ ປຶບ ເຮົາບິນທະບາດນີ້ ຫຼຽວເຫັນອະສຸພະ ໂອ້ຍ ເຫັນແຕ່ຊາກກະດູກ. ເວລາເຮົາກິນມານີ້ ເຫັນຊາກກະດູກປຶບ ມັນເໝັນ ມັນຄາວ ມັນໜ້າສົງສານ ກັບນ້ຳຕາກໍຊິອອກ. ເມື່ອນ້ຳຕາຊິອອກ ແລ້ວບໍ່ກ້າກິນ ບໍ່ກ້າສັນ ແລ້ວມັນຈະຕາຍດູປຶບ ມັນຈະພິຈາລະນາມັນເອງ ແລ້ວມັນຈະຕັດມັນເອງປຶບ ໂຕດີໂຕຊົ່ວມັນບໍ່ເອົາໝົດສັກຢ່າງເລີຍ. ມັນຈະອຸເບກຂາ ສຽງກະທົບເຂົ້າຫູ ຫຼາຍໆ ດີໆ ມັນບໍ່ເອົາ ມັນຕັດເຂົ້າດັງ ເຂົ້າລີ້ນ ເຂົ້າກາຍ ກະທົບເຂົ້າກາຍ ເຂົ້າຈິດ. ຖ້າເຂົ້າກາຍມັນກໍຈະພິຈາລະນາບໍ່ ແລ້ວແຕ່ ເມື່ອເຮົາເຄີຍເຮັດເຂົາກຳກ່ອນ ຊາດນີ້ເຂົາຕາມສະໜອງ ເຮົາກໍປ່ອຍເຂົາ. ມັນອຸເບກຂານະ ມັນວາງເສີຍ. ຈະສຽງກະທົບທາງຈິດ ຈະດັງ ຈະຄ່ອຍ ຈະແຮງ ຈະກະທົບມາ ມັນຈະມີດອກ ສັ່ນດິກໆ ໜ້ອຍໜຶ່ງ ມັນກໍຫາຍວິບໄປ. ເມື່ອມັນເຫັນສັ່ນແລ້ວຫາຍແວັບໄປ ຫາຍແວັບໄປ ແລ້ວໄປເຈີທຸກສິ່ງທຸກຢ່າງທີ່ເວລາເຮົາຍ່າງສຳຜັດ ໂອ້ ມັນພິຈາລະນາວ່າເວລາເຮົາຢຽບກ້ອນຫີນເຈັບໆ ນີ້ ມັນພິຈາລະນາມັນເປັນຫຍັງຄືເຈັບ ມັນເຈັບຢູ່ໃສ ເມື່ອຮ່າງກາຍມັນສຳຜັດ ແລ້ວມັນພິຈາລະນາຂຶ້ນມາປຶບ ໂອ້ ຈິດມັນລວງຫຼໍ້ເຮົາເນາະ ມັນເປັນມານຍາ ກົນຂອງມານຍາຂອງຈິດ. ຖ້າຜູ້ໃດຕົກກົນຂອງມັນ ກໍຈະເຈັບ ເວທະນາຈະເກີດແຮງຂຶ້ນ ແຮງຂຶ້ນ ແລ້ວກໍຈະຍຸຕິການຍ່າງບໍ່ໄດ້. ໂຕນີ້ຕ້ອງຮູ້ຈັກ ຮູ້ຈັກມານຍາຂອງຈິດວ່າມັນສ້າງພາບດວງຕາໃຫ້ເຮົາຕ້ອງທຸກກັບຄວາມຄິດຫຼາຍພົບຫຼາຍຊາດແລ້ວ. ແຕ່ເມື່ອໃດ ຕາບໃດເຮົາທັນຄວາມຄິດໂຕນີ້ ແລະ ຄວາມແສງສະຫວ່າງຈະເກີດຂຶ້ນກັບເຮົາ ວ່າເຮົາຍຶດໃນທາດສີ່ຂັນຫ້າ ເຮົາປ່ອຍວາງບໍ່ໄດ້ຂອງເນົ່າຂອງເໝັນ. ເຮົາຕ້ອງໃຊ້ອະສຸພະນີ້ ໃນຜີພາສານີ້ ຫຼຽວເບິ່ງ ເຄ່ຍເບິ່ງ ໃສຄວາມຄິດຂອງມັນ ຢູ່ໃສຕົວຕົນຂອງມັນ ໃສສິ່ງທີ່ມັນຫາມາ ໃສສິ່ງທີ່ມັນຍຶດວ່າເປັນຂອງມັນ ສິ່ງທີ່ມັນທຸກມາກມາຍ ທຸກເພື່ອຫຍັງ ທຸກເພື່ອຕັນຫາທີ່ຫາມາຮ້ອຍລ້ານພັນລ້ານບໍ່ພຽງພໍ ມາຕອບສະໜອງຕັນຫາໃນຄວາມຢາກ ຄວາມຢາກໄດ້ ຢາກມີ ຢາກດີ ຢາກເປັນ ໃນກາມະຄຸນ ມີແລ້ວມີເລົ່າ ມີແລ້ວມີເລົ່າ ບໍ່ເຄີຍຈົບສິ້ນ ຈົນກະທັ່ງຕາຍໄປ ເມືອເງິນກະນັ້ນກໍບໍ່ໄດ້ ແລະ ບໍ່ຮູ້ຈັກສິນຈັກທຳ ບໍ່ຮູ້ຈັກພະລັດຕະນະໄຕ ບໍ່ຮູ້ຈັກພະພຸດ ພະທຳ ພະສົງ ບໍ່ຮູ້ຈັກບຸນ ບໍ່ຮູ້ຈັກບາບ ບໍ່ຮູ້ຈັກສະຫວັນ ບໍ່ຮູ້ຈັກນະລົກ. ເຮົາຢູ່ໃນເມືອງຄົນນີ້ ພຽງແຄ່ 100 ປີ ຫຼື 100 ປາຍ ຫຼື 50 60 ແປັບດຽວກໍຕ້ອງໄປ. ຄືມື້ວານນີ້ໂຍມອ້າຍຄູບາຕາຍ ຜູ້ນັ້ນກໍຂ້າແຕ່ງົວ ຂ້າແຕ່ຄວາຍ ໄປຂ້າມາ ໄປຊື້ມາ ໄປຂາຍ ກໍບອກແລ້ວ ເທດແລ້ວ ເທດເລົ່າ ເທດແລ້ວບໍ່ແລ້ວ ເຂົາບໍ່ຟັງ ແລ້ວສຸດທ້າຍມາເຂົາຕາຍ ຕາຍມາໄປໃສນະ? ສາມຄະຕິຂ້າງລ່າງ ສັດນະລົກ ສັດເດຍລະສານ ເປດ ແນ່ນອນເປັນທີ່ທາງໄປ ເມື່ອບໍ່ຮູ້ຈັກສິນຈັກທຳ. ນີ້ແຫຼະ ຄືມື້ນີ້ຄູບາໄດ້ສອນສາມະເນນນ້ອຍ ເມື່ອບວດເຂົ້າມາແລ້ວເດີລູກເດີ ສິ່ງທີ່ຕອບແທນພໍ່ແມ່ໄດ້ຫຼາຍທີ່ສຸດ ບໍ່ແມ່ນວ່າເຮົາແບກພໍ່ແບກແມ່ໃນບ່າໄຫຼ່ ເຮົາຕອບແທນລ້ຽງເຂົ້າລ້ຽງນ້ຳ ຈົນຮອດມື້ວັນຕາຍ ກໍຍັງ ກໍຍັງຊື່ວ່າບໍ່ຕອບແທນອັນປະເສີດສູງສຸດໃດ໋ລູກ ຍິນບໍ່? ການຕອບແທນພໍ່ແມ່ອັນປະເສີດສູງສຸດນີ້ ຄືການຕອບແທນດ້ວຍໂພຊະນະອາຫານລ້ຽງເພິ່ນກໍດີລູກ ແຕ່ວ່າດີທີ່ສຸດ ເຮົາບວດໃນພະພຸດທະສາສະໜາແລ້ວ ໃຫ້ເຮົາສອນໃຫ້ເພິ່ນຮູ້ສິນທຳ ຍິນບໍ່ລູກ? ສິນຫ້າຂໍ້ ແລະກໍໃຫ້ເພິ່ນສັດທາໃນພະລັດຕະນະໄຕ ຍິນບໍ່ລູກ? ໃຫ້ເພິ່ນສັດທາໃນພະພຸດ ພະທຳ ພະສົງ ຍິນບໍ່ລູກ? ໃຫ້ເພິ່ນເຂົ້າຮັກສາສິນ ບຳເພັນພຽນພາວະນາ ຍິນບໍ່ລູກ? ໃຫ້ເພິ່ນຮູ້ຈັກສະຫວັນນະລົກ ຍິນບໍ່ລູກ? ໃຫ້ເພິ່ນປິດປະຕູນະລົກໃຫ້ໄດ້ ຍິນບໍ່ລູກ? ເພິ່ນປິດປະຕູນະລົກໄດ້ມື້ໃດ? ພໍ່ແມ່ເຮົາປິດປະຕູນະລົກໄດ້ມື້ໃດ? ມື້ນັ້ນນະ ເຈົ້າເປັນລູກທີ່ອັນປະເສີດສູງສຸດ ຍິນບໍ່ລູກ? ເພາະວ່າຫຍັງ? ເຮົາລ້ຽງເພິ່ນດ້ວຍນ້ຳມືເຮົາແລ້ວ ຈົນມື້ເພິ່ນຕາຍ ຕອບແທນເພິ່ນບຸນຄຸນແລ້ວ ແຕ່ເພິ່ນຕົກນະລົກ ມັນບໍ່ມີຄວາມໝາຍ ຍິນບໍ່ລູກ? ເຈົ້າບວດມາ ພະຍາຍາມສຶກສາ ຍິນບໍ່ລູກ? ສຶກສາສິນທຳ ສຶກສາຄວາມຮູ້ ສຶກສາທຸກສິ່ງທຸກຢ່າງ ໃຫ້ມັນຮູ້ແຈ້ງໃນທຳ ຍິນບໍ່ລູກ? ແລະໄປສອນພໍ່ສອນແມ່ ໃຫ້ຮູ້ຈັກສິນຈັກທຳ ໃຫ້ຮູ້ຈັກສະຫວັນ ຮູ້ຈັກນະລົກ ໃຫ້ເພິ່ນສັດທາໃນພະລັດຕະນະໄຕ ໃຫ້ສັດທາໃນພະພຸດ ພະທຳ ພະສົງ ຍິນບໍ່ລູກ? ໃຫ້ເພິ່ນປິດປະຕູອະບາຍຫັ້ນໄດ້ ຍິນບໍ່? ສີ່ຢ່າງ ໂທສະ ລາຄະ ໂມຫະ ໂລພະ ຍິນບໍ່ລູກ? ໂຕນີ້ແຫຼະ ໃຫ້ເພິ່ນປິດໃຫ້ໄດ້ ເມື່ອປິດໄດ້ກໍເປັນໂສດາບັນ ຍິນບໍ່ລູກ? ຖ້າເກີດເຮົາສອນເພິ່ນບໍ່ໄດ້ ເພິ່ນຍັງງົມງວາຍຢູ່ກັບປະເພນີ ເຮົາກໍຍັງບໍ່ໄດ້ຕອບແທນບຸນຄຸນພໍ່ແມ່ໄດ້ ຍິນບໍ່ລູກ? ຕ້ອງບວດແລ້ວ ຕ້ອງຕັ້ງໃຈເດີລູກເດີ ເພາະວ່າດຽວບໍ່ມີໂອກາດໄດ໋ລູກ. ເຮົາຈະຫາເງິນມາ 100 ລ້ານໃຫ້ເພິ່ນກິນສຸກສະບາຍ ແຕ່ເພິ່ນຕາຍໄປ ເພິ່ນຕົກນະລົກ ກໍຍັງບໍ່ເຂົ້າໄປເຖິງພະລັດຕະນະໄຕ. ຕ້ອງສອນເພິ່ນ ຕ້ອງບອກເພິ່ນ ໃຫ້ເພິ່ນເຂົ້າສູ່ສິນສູ່ທຳ ຍິນບໍ່ລູກ? ເດີລູກເດີ. ອ້າວ ຕັ້ງໃຈເດີລູກເດີ. ສາທຸ.